ທຸກຄົນມັກເຮືອນສະໄຕໃດ? ສະໄຕໂມເດີນ, ສະໄຕໄຊນີສ, ສະໄຕເມດິເຕີເຣນຽນ ຫຼືວ່າສະໄຕວິກຕໍເຣຍເນາະ. ແລະ ທຸກຄົນຮູ້ອີກບໍ່ວ່າ ບໍ່ວ່າຈະເປັນເຮືອນສະໄຕໃດກໍຢ່າ, ເຮົາສາມາດເຮັດແຜ່ນຜັງເຮືອນໃຫ້ຄືກັນເບິດໄດ້, ແຕ່ວ່າເຮົາມາປ່ຽນການຕົກແຕ່ງ, ປ່ຽນສະໄຕໄດ້ເນາະ. ມື້ນີ້ອາຈານຈອກຈະມາຍົກຕົວຢ່າງອ່ານເນາະ, ອ່ານແຜນຜັງເຮືອນໃຫ້ທຸກທ່ານເບິ່ງເນາະ. ມັກສະໄຕໃດ? ສະບາຍດີ, ພົບກັບຊີຣີອ່ານແບບເນາະ, ຮຽນອ່ານແບບກັບອາຈານຈອກເນາະ. ສຳລັບຜູ້ທີ່ວ່າກຳລັງເລີ່ມຕົ້ນເຮັດເຮືອນ ຫຼືວ່ານັກສຶກສາທີ່ກຳລັງຮຽນອ່ານແບບ, ຕອນນີ້ເຮົາຈະເອົາແຜນຜັງສະໄຕອາເມລິກາເນາະ ມາອ່ານເນາະ, ມາອ່ານເບິ່ງວ່າເພິ່ນມີການອອກແບບແບບໃດ. ໃນນີ້ຈະເປັນແຜນຜັງເຮືອນໂມເດີນເນາະ, ແຜນຜັງເຮືອນໂມເດີນໂຄດຄູເລີຍ, ມີທັງໝົດສີ່ຫ້ອງນອນເນາະ. ດຽວເຮົາມາເລີ່ມກັນເລີຍ. ເລີ່ມຕົ້ນເຂົ້າມາ ທາງເຂົ້າຈະເປັນດ້ານນີ້ເນາະ, ທາງເຂົ້າດ້ານນີ້. ຂັ້ນໄດມີຈັກຂັ້ນ? ນັບເບິ່ງ ໜຶ່ງ ສອງ ສາມ. ເຮົານັບຕັ້ງແຕ່ຂັ້ນຢຽບທຳອິດເນາະ ໜຶ່ງ ສອງ ສາມ ເປັນສາມຂັ້ນ. ຂັ້ນໄດຄີກເດ້ນີ້ ຖືກຫຼັກຮວງຈຸ້ຍເນາະ. ແລ້ວກໍມີ cover porch. Cover porch ນີ້ແມ່ນຫຍັງ? Cover porch ນີ້ແມ່ນເປັນລະບຽງທີ່ວ່າມີແນວຄຸມ ຄ້າຍໆສະໄຕເຮືອນຄລາສສິກໂມເດີນທີ່ວ່າເຮົາເຫັນຢູ່ໃນລາວເຮົາຫັ້ນເນາະ, ຈະເປັນໂຖງໂລ່ງຕັ້ງແຕ່ຊັ້ນໜຶ່ງຮອດຊັ້ນສອງຫັ້ນນະ. ໂຖງໂລ່ງທີ່ວ່າມີບ່ອນໂຊດ້ານໜ້າ, ໃສ່ໄຟແຊນເທເລຍທາງໜ້ານີ້ເນາະ. ໂຕນີ້ເພິ່ນກໍນິຍົມເຮັດຢູ່ຕ່າງປະເທດເຊັ່ນກັນ. ເຂົ້າມາສັງເກດປະຕູນີ້, ປະຕູເປີດຊ້າຍເຂົ້າໄປ. ໃນອາເມລິກາສ່ວນຫຼາຍປະຕູດ້ານໜ້າເນາະ ເພິ່ນຈະນິຍົມເປີດເຂົ້າ, ເພາະວ່າເວລາເກີດອັກຄີໄພອີ່ຫຍັງຕ່າງໆນີ້ ສາມາດພັງເຂົ້າໄປຊ່ວຍໄດ້. ແລ້ວແຕ່ ໂຊນອາຊຽນເຮົາສ່ວນຫຼາຍກໍເປີດອອກ ຫຼືຈະເປີດອອກເປີດເຂົ້າກໍໄດ້ ບໍ່ມີບັນຫາ. ເຂົ້າມາລ້ຽວຂວາຈະເປັນ flex room. Flex ນີ້ຄ້າຍໆເປັນ flexibility room ຫັ້ນນະ, ເປັນຫ້ອງທີ່ວ່າສາມາດນຳໃຊ້ປະໂຫຍດໃຊ້ສອຍຫຼາຍຢ່າງເນາະ, ເປັນຫ້ອງໃຊ້ສອຍຫຼາຍຢ່າງ, ວ່າຈະເປັນຫ້ອງນອນກໍໄດ້, ເປັນຫ້ອງນັ່ງຫຼິ້ນ, ຫ້ອງສະໝຸດ, ຫ້ອງຮັບແຂກເນາະ ຫຼືຫ້ອງຫຍັງກໍໄດ້ເບິດ, ຫ້ອງຄາຣາໂອເກະ, ຫ້ອງອອກກຳລັງກາຍ, ເປັນ flexible room. ສັງເກດໃນນີ້ຈະເປັນນິ້ວ 14 ນິ້ວຄູນ 11 ນິ້ວເນາະ. ບໍ່ແມ່ນນິ້ວ ເວົ້າຜິດ ຟຸດ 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 14 ຟຸດຄູນ 11 ຟຸດເນາະ. ຟຸດມັນຈະເປັນໝາຍເທິງຈັ່ງຊີ້, ເພິ່ນສັນລັກເປັນຟຸດເດີ. 1 ຟຸດນີ້ປະມານ 0.3 ແມັດເນາະ. ຫ້ອງນີ້ກໍ 14 ຟຸດຄູນ 11 ຟຸດ ກໍປະມານ 4 ຄູນ 3. ຫ້ອງນີ້ປະມານ 4 ຄູນ 3 ແມັດເນາະ. ເຮົາສັງເກດໂຊນນີ້ ເຂົ້າມາໂຊນນີ້ເນາະ, ໂຊນນີ້ຈະເປັນໂຊນ great room great room great room ນີ້ GRT RM ນີ້ great room great ແປວ່າດີ, ເຊິ່ງເປັນ great room ກໍເປັນຫ້ອງອະເນກປະສົງເຊັ່ນກັນ, ບໍ່ວ່າຈະເປັນຫ້ອງຮັບແຂກ, ຫ້ອງກິນເຂົ້າ, ຫ້ອງນັ່ງຫຼິ້ນ, ຫ້ອງຟັງເພງ, ເປັນວ່າອິດສະຫຼະ, ບ່ອນປາຕີ້ສັງສັນຂອງເປັນໂຊນຄົນໃນເຮືອນຫັ້ນນະ. Great room ນີ້ກໍຈະເຊື່ອມຕໍ່ກັບເຮືອນຄົວ. ສຳລັບຕ່າງປະເທດເພິ່ນຈະເຮັດແຕ່ຄົວ ຄົວດຽວເລີຍ, ບໍ່ມີຄົວລາວຄືເຮົາເດ້, ເປັນຄົວສາກົນເນາະ. Breakfast ຫ້ອງກິນເຂົ້າ. ຫ້ອງ great room ນີ້ 16 ຟຸດຄູນ 14 ຟຸດ, 16 ຟຸດຄູນ 14 ຟຸດນີ້ກໍປະມານ 5 ແມັດຄູນ 3 ແມັດເນາະ. ອັນນີ້ລອງໄລ່ເບິ່ງ 1 ຟຸດເທົ່າ 0.3 ແມັດ. ກໍຈະມີເຮືອນຄົວ, ອັນນີ້ແມ່ນເຫັນບໍ່ ເຮືອນຄົວນີ້ ເຮືອນຄົວຕົວ R ຕົວ R ສັງເກດມີຕົວ R ຕົວ D ເນາະ. ຕົວ R ນີ້ແມ່ນ refrigerator refrigerator refrigeration ເປັນອັນອີ່ຫຍັງກໍ ຕູ້ເຢັນ, ຕູ້ເຢັນໜຶ່ງ ຕູ້ເຢັນສອງ. D ນີ້ແມ່ນ dry ເນາະ D ນີ້ແມ່ນ dry ເປັນທໍ່ລະບາຍນ້ຳເສຍຕ່າງໆຫັ້ນນະ. ແລະ ຫຍັບເຂົ້າມານີ້ເນາະ ເຮົາຈະສັງເກດການອອກແບບຂອງເພິ່ນ. ເຂົ້າມານີ້ຈະເປັນຫ້ອງທີ່ວ່າ pantry pantry ນີ້ຈະເປັນຫ້ອງທີ່ວ່າເກັບເຄື່ອງແຫ້ງ ແບບເຄື່ອງກິນແຫ້ງ ເຄື່ອງອຸປະໂພກບໍລິໂພກ ເປັນຫ້ອງປິດ ເຫັນບໍ່? ບໍ່ມີປະຕູບ່ອງຢ້ຽມເດ້. ເຂົ້າມາເນາະ ເກັບອາຫານແຫ້ງ ເຂົ້າສານຕ່າງໆ ປາແດກ ແປ້ງນົວ ນ້ຳປາເນາະ. ອັນນີ້ມີຕູ້ເຢັນຢູ່ນີ້ນຳ ໂຊນນີ້ສາມາດນຳໃຊ້ພື້ນທີ່ໄດ້ເຕັມທີ່ ແລະ ພິເສດຄືສາມາດເຊື່ອມຕໍ່ກັບພາຍນອກໄດ້. ອອກມາຈະເປັນ cover patio patio ນີ້ກໍເປັນລະບຽງເນາະ ລະບຽງທີ່ວ່າ cover ຄຸມ ລະບຽງທີ່ວ່າມີຫຼັງຄາຄຸມ ລະບຽງທີ່ມີຫຼັງຄາຄຸມ. ສົມມຸດເຮົາເບິ່ງວ່າເຮົາຢາກຮູ້ວ່າຂະໜາດນີ້ປະມານເທົ່າໃດ ເຮົາສັງເກດເບິ່ງຫ້ອງນີ້ກໍໄດ້. ຫ້ອງນີ້ ປະມານ 5 ແມັດຄູນ 3 ແມັດ ອັນນີ້ປະມານ 3 ນີ້ກໍຈະປະມານໝ່ອງ 3 ແມັດນີ້ແຫຼະ. ອັນນີ້ປະມານ 5 ຄູນ 3 ມັນປະມານ 3 ແມັດຄູນ 6 ປະມານ 3 ຄູນ 6 ເນາະ. ອັນນີ້ເປັນພື້ນທີ່ໂລ່ງທີ່ວ່າສາມາດເຊື່ອມຕໍ່ໄປກັບສວນຕ່າງໆໄດ້. ບັດນີ້ເຮົາມາເບິ່ງຈຸດພິເສດກໍຄື ເຂົ້າມາເນາະ ລ້ຽວຊ້າຍມາຈະເປັນທາງຂຶ້ນ ທາງຂຶ້ນ ເຮົາຈະເຫັນ Brain Lock Brain Lock Brain Lock ຈະເປັນຢູ່ຫ້ອງນີ້ Brain Lock ນີ້ Brain Lock ຈະແມ່ນຢູ່ຫ້ອງນີ້ ຈະເປັນອັນເປັນບ່ອນຕູ້ລັອກເກີທີ່ສາມາດນັ່ງໄດ້ເນາະ ໂຊນນີ້. ອັນນີ້ຂັ້ນໄດຂຶ້ນ ຂັ້ນໄດຂຶ້ນເພິ່ນຈະເປັນສາມພັກແຮງເນາະ ໜຶ່ງ ສອງ ໜຶ່ງ ສອງ ສາມເນາະ ຂຶ້ນໄປຊັ້ນສອງ ແລ້ວມາແລ້ວລ້ຽວຊ້າຍເຂົ້າມານີ້ຈະເປັນຫ້ອງ Master Bedroom ເຫັນບໍ່? Master Bedroom 13 ຟຸດຄູນ 13 ຟຸດເນາະ ປະມານ 4 ແມັດຄູນ 4 ແມັດ 4 ແມັດຄູນ 4 ແມັດ. ເຂົ້າມາຈະເຫັນຫ້ອງນ້ຳໃນ ດຽວນີ້ເຮືອນເພິ່ນທັນສະໄໝແລ້ວເນາະ ຫ້ອງນ້ຳສາມາດເຮັດພາຍໃນເຮືອນກໍໄດ້ ເພາະເຮົາມີທໍ່ລະບາຍອາກາດ ທໍ່ລະບາຍອາກາດຂຶ້ນເພດານໄດ້ ຫ້ອງນ້ຳລະບາຍອາກາດໄດ້ແລ້ວ 2026 ແລ້ວທຸກຄົນ. ເຂົ້າມາລ້ຽວຊ້າຍຈະເປັນ Mud Room Mud Room Mud Room ນີ້ເປັນຫ້ອງເກັບເກີບ ຫ້ອງໄວ້ເກີບ. ມັນກໍຈະມີບ່ອນເກັບເສື້ອຜ້າອັນໜຶ່ງ ແບບເອົາໄວ້ໂຄຊໄວ້ຫຍັງເນາະ. ອັນນີ້ກໍເປັນປ່ອງທໍ່ຕ່າງໆ ສຳຄັນຄືສາມາດເຊື່ອມຕໍ່ໄປໂຊນທີ່ວ່າເປັນບ່ອນຈອດລົດໄດ້ Garage ບ່ອນຈອດລົດເນາະ 22 ນິ້ວຄູນ 22 ຟຸດຄູນ 24 ຟຸດ 22 ຟຸດນີ້ກໍປະມານ 6 ແມັດຄູນ 7 ແມັດເນາະ. ຈອດລົດຍ່າງເຂົ້າມາໄດ້ເລີຍ ຍ່າງເຂົ້າມາປຸບ ຢາກມາປົດເກີບ ປ່ຽນເຄື່ອງ ໄປຫ້ອງນ້ຳເລີຍກໍໄດ້ ຫຼືວ່າຢາກເຂົ້າຫ້ອງ Master ນອນໂລດກໍໄດ້. ແລ້ວ WD ນີ້ແມ່ນຫຍັງ? ສັງເກດເພິ່ນເນາະ ຫ້ອງນີ້ W ນີ້ແມ່ນຫ້ອງຊັກເຄື່ອງໃດນີ້ W ແມ່ນ Wash Wash ແປວ່າຊັກເນາະ ຕູ້ຊັກ D ແມ່ນ Dry Dry ແມ່ນຕູ້ອົບ ຕູ້ຊັກກັບຕູ້ອົບຈະຢູ່ໃນນີ້ເລີຍ. ບ້ານເພິ່ນຈະບໍ່ຕາກເນາະ ເຂົ້າມາຈະຊັກແລ້ວກະອົບໃຫ້ແຫ້ງ ແລ້ວເອົາມາໄວ້ນີ້ເລີຍ ຈະບໍ່ມີບ່ອນຕາກຄືບ້ານເຮົາ. ຫ້ອງນ້ຳກໍຈະມີຢືນອາບ ເບັນຊນີ້ ແຊ່ອາບ ຊັກໂຄກ ອ່າງລ້າງໜ້າມີສອງບ່ອນເນາະ ສຳລັບຄູ່ຮັກຫັ້ນ. ໂຕນີ້ແມ່ນຊັ້ນໜຶ່ງ ເປັນແຜນຜັງທີ່ວ່າດີຫຼາຍ. ຍັງບໍ່ເບິ່ງຊັ້ນສອງ ຫຼັງຈາກຂຶ້ນຂັ້ນໄດມາເນາະ ຕືດໆຂຶ້ນມານີ້ DS ນີ້ແມ່ນດາວເດີ. ຂັ້ນໄດຂຶ້ນມາປຸບ ຈະເປັນ Loft ອັນນີ້ຈະເປັນໂຊນດາດຟ້າ ໂຊນດາດຟ້າທີ່ວ່າມີຫຼັງຄາມຸງເນາະ ຈະມີບ່ອນລ້າງມື ມີທໍ່ນ້ຳຕ່າງໆເນາະ ແລ້ວກະອອກມາເປັນບາໂຄນີ ເປັນບາໂຄນີ outdoor ມາຊົມວິວ ກິນລົມຊົມວິວໄດ້ ຄ້າຍໆສາຍເຮືອນໂມເດີນສວນເນາະນີ້ເນາະ. ຍ່າງອອກມານີ້ ໂຕນີ້ຈະເປັນໂລ່ງ ເປັນໂຖງໂລ່ງ ເປັນໂຖງເນາະ ເປັນໂຖງທີ່ສາມາດມີບ່ອນນັ່ງເບັນຊ ສາມາດມານັ່ງພັກຢູ່ນີ້ກໍໄດ້ ແລະ ມີປະຕູຫ້ອງ ຫ້ອງນອນສອງ ຫ້ອງນອນສາມ ຫ້ອງນອນສີ່ ເຊິ່ງສາມຫ້ອງນອນຈະໃຊ້ຫ້ອງນ້ຳດຽວກັນ. ສັງເກດເບິ່ງວ່າບ້ານເພິ່ນສະໄຕຕ່າງປະເທດນີ້ເນາະ ເພິ່ນຈະນິຍົມໃຊ້ຫ້ອງນ້ຳດຽວ ໃຊ້ລວມກໍໄດ້ ບໍ່ມີບັນຫາ ເຮົາບໍ່ໄດ້ໃຊ້ທຸກມື້. ບັດບ້ານເຮົາໃຊ້ຫ້ອງນ້ຳຕິດທຸກຫ້ອງ ບໍ່ເປັນຫຍັງ ແລ້ວແຕ່ສະດວກເນາະ. ມີບ່ອນຊັກໂຄກ ບ່ອນແຊ່ ບ່ອນແຊ່ກັບບ່ອນອາບນີ້ ສ່ວນໃຫຍ່ຕ່າງປະເທດເພິ່ນຈະມາຢືນອາບຢູ່ບ່ອນແຊ່ນີ້ເລີຍເນາະ ຫ້ອງນອນ. ແລ້ວກະສັງເກດອີກອັນໜຶ່ງກໍຄື ເພິ່ນຈະກໍ່ເປັນຫ້ອງທີ່ວ່າໄວ້ເຄື່ອງເລີຍເດ້ ເປັນຫ້ອງ closet ເນາະ closet ບໍ່ walk in closet ນີ້ເປັນສິ່ງທີ່ສຳຄັນເນາະ. ເພາະສະນັ້ນສະຫຼຸບແລ້ວເຮືອນຫຼັງນີ້ແມ່ນມີບ່ອນໄວ້ເຄື່ອງເປັນອັນດັບໜຶ່ງ ແລ້ວກະແຕ່ລະຫ້ອງສາມາດມີປ່ອງເຢຍເປັນຂອງຕົວເອງໄດ້ເນາະ. ດຽວເຮົາມາເບິ່ງ ຖ້າວ່າຈະມາປັບໃຊ້ກັບບໍລິບົດປະເທດລາວກະໄດ້ ບໍ່ມີບັນຫາ ແຕ່ວ່າສຳຄັນເຮົາເບິ່ງເລື່ອງເຮືອນຄົວຫັ້ນນຳ ເຮືອນຄົວທີ່ເປັນເຮືອນຄົວທັນສະໄໝນີ້ນະ ເຮົາສ່ວນຫຼາຍເຮົາກໍບໍ່ໄດ້ແຕ່ງກິນຢູ່ໃນຕະຫຼອດເນາະ ຈະເປັນການຕໍ່ເຕີມມາເປັນດ້ານຂ້າງ. ອັນນີ້ຊົມວິວໂອເຄແຫຼະ ເປັນຄົວລາວມານອກນີ້ກໍຍັງໄດ້ຊ້ຳ ບາງເທື່ອເຮົາກໍບໍ່ໄດ້ໄປຊົມວິວປານນັ້ນເນາະ.